ທີ 6 ໃນຮອບ 16 ລຳ ມາເບິ່ງວ່າບໍລິສັດສຸກພອນໄຊຂົນສົ່ງຜ່ານແດນຈາກແຂວງບໍລິຄຳໄຊ ຢູ່ລ່ອງນ້ຳເບື້ອງຝັ່ງທຸງສີແດງ ພົບເຕະບານສວນ 888 ຢູ່ລ່ອງນ້ຳທີ 2 ພວມໄລ່ອັດໄລ່ບຽດໄລ່ເສັດໄລ່ໜີ ໃຜຈະຢູ່ໃຜຈະໄປ ແມ່ນໃຜຈະຕົກຮອບ ແມ່ນໃຜຈະຢູ່ຕໍ່ ພີ່ນ້ອງເອີຍ. ເອົາລະເວີຍ ໃຜຈະໄປຕໍ່ ໃຜຈະພໍສ່ຳນີ້ ຈະເປັນເຕະບານສວນ 888 ຫຼືວ່າສຸກພອນໄຊຂົນສົ່ງ ຕອນນີ້ຕະເກຍຕະກາຍ ຫົວພາຍທ້າຍເປີດລະເບີດເປີດເປີງກັນມາ ຕ່າງຄົນຕ່າງອັດ ຕ່າງຄົນຕ່າງອັດ ເບິ່ງຕາມສາຍຕາ ສະເໝີ ສະເໝີກັນລະເວີຍ. ສະເໝີ ສະເໝີກັນມາແລ້ວ ວ່າຈະເປັນຈັ່ງໃດພີ່ນ້ອງ. ຕອນນີ້ເສິກທ່າພະບາດ ດາບີແມນ ບ້ານຫາດໄຊ ພົບບ້ານຜາໂປ ວ່າຈະເປັນຈັ່ງໃດ ບ້ານເໜືອພໍ້ບ້ານໃຕ້ ຍັງອີກ 50 ແມັດ ເບິ່ງດີໆ ສຸກພອນໄຊຈະໜີມາລະເວີຍ. ໜີໄດ້ຫຼືບໍ່ໄດ້ ຕະຫຼອດປອດໄພຫຼືບໍ່ ເຕະບານສວນ 888 ແລ້ວນຳຟ້າຕອນນີ້ ລາວງັດຕີແຮງແສງໜີ ສຸກພອນໄຊກໍບໍ່ໄດ້ຍອມຄືກັນ ແລ້ວນ້ຳແດງຕອນນີ້ງັດມາຄືກັນ ເຂົ້າສູ່ 50 ແມັດສຸດທ້າຍໄປແລ້ວເດີ. ກອດແລ້ວ ສຸກພອນໄຊກອດແລ້ວ ແຕ່ວ່າຊິແຊງໄດ້ບໍ່ໄດ້ ສຸກພອນໄຊຈະແຊງ ພອນໄຊຈະແຊງ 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 ເຂົ້າເສັ້ນໄຊ. ຈະແຊງ ແຕ່ແຊງບໍ່ທັນ ກຳມະການຜູ້ຊົງກຽດບໍ່ລໍຊ້າ ຕັດສິນໃຫ້ເຮືອລຳນອກເຈົ້າ ເປັນເຮືອຊ່ວງເຕະ.